ສະບາຍດີ, ມື້ນີ້ຊິພາພີ່ນ້ອງມາເຮັດເອາະກະດູກຂ້າງໝູ. ສຳລັບສູດ ແລະ ວິທີເຮັດ ເຮົາມາຕາມມາຊົມກັນເບິ່ງເລີຍ. ຂັ້ນຕອນທີໜຶ່ງ ເຮົາກໍຊິມາຕຳເຄື່ອງທີ່ເຮົາຊິໄປເຮັດເອາະເນາະ. ໃສ່ຂ່າລົງໄປ 5 ກຳ, ຫົວສີໄຄຊອຍນີ້ສອງຫົວ, ກະທຽມສີ່ຫງີບ, ຫອມບົວແດງສອງຫົວ, ໝາກເຜັດດິບນີ້ເຈັດແປດໜ່ວຍ, ມັກເຜັດກະເພີ່ມເອົາເນາະ, ບໍ່ມັກກະຫຼຸດເອົາ. ບາດນີ້ເຮົາກໍຊິໃສ່ເກືອລົງໄປໜຶ່ງບ່ວງກາເຟ. ບາດນີ້ກໍຕຳໃຫ້ມັນມຸ່ນລະອຽດ. ເດ້ ຕຳມຸ່ນລະອຽດປະມານນີ້ຖືວ່າໄດ້ແລ້ວ. ບາດນີ້ເຮົາກໍຊິເອົາໄປຜັດໃສ່ກັບອັນຊີ້ນໝູເຮົາເລີຍ. ເຮົາຈະບໍ່ໃສ່ນ້ຳມັນເດີພີ່ນ້ອງ. ຄົວໃຫ້ມັນຫອມໜ້ອຍໜຶ່ງ ເຮົາຈຶ່ງເອົາອັນຊີ້ນລົງ. ກະດູກຂ້າງນີ້ໃສ່ອັນກິໂລໜຶ່ງເດີພີ່ນ້ອງ. ແລ້ວກໍຄົວຜັດໄປຈົນມັນຫອມ ຈົນມັນສຸກຫັ້ນນະພີ່ນ້ອງ. ເຮົາຈຶ່ງເອົານ້ຳໃສ່. ໃສ່ຫົວສີໄຄລົງໄປສອງຕົ້ນ, ໃບຂີ້ຫູດສອງສາມໃບນີ້ແຫຼະ. ບໍ່ມັກກໍບໍ່ຕ້ອງໃສ່ເນາະ. ໃນເມື່ອເຮົາຂົ້ວອັນໝູມັນເລີ່ມສຸກປະມານນີ້, ບາດນີ້ເຮົາກໍຊິໃສ່ເກືອລົງໄປ, ໃສ່ເກືອລົງໄປໜຶ່ງບ່ວງແກງ, ໃສ່ປາແດກລົງໄປສອງບ່ວງ. ບໍ່ມັກບໍ່ກິນປາແດກກໍໃສ່ນ້ຳປາເອົາເນາະ ຫຼືວ່າໃສ່ແຕ່ເກືອກໍໄດ້. ບາດນີ້ກໍຂົ້ວໃຫ້ມັນເຂົ້າກັນ. ຫອມ. ບາດນີ້ກໍໃສ່ນ້ຳລົງໄປລິດໜຶ່ງ ປະມານນີ້. ແລ້ວກໍຕົ້ມຈົນຊີ້ນມັນສຸກເປື່ອຍພຸ້ນແຫຼະພີ່ນ້ອງ. ປະມານ 30 ນາທີເນາະ, ຈັກໜ້ອຍເຮົາຈຶ່ງກັບມາເບິ່ງກັນອີກ. 30 ນາທີຜ່ານໄປແລ້ວ, ບາດນີ້ເຮົາກໍຊິເອົາໝາກເຂືອກັບອັນໝາກຖົ່ວລົງເນາະ. ໝາກເຂືອນີ້ຂ້ອຍອັນແຊ່ນ້ຳເກືອໄວ້ເດີພີ່ນ້ອງ. ໝາກເຂືອນີ້ໃສ່ແປດໜ່ວຍ. ອັນນີ້ກໍຊິແມ່ນໝາກຖົ່ວກັບໝາກເຜັດອ່ອນເນາະ, ໝາກເຜັດໃຫຍ່ຫັ້ນນະ, ໝາກເຜັດໂຕທີ່ມັນບໍ່ເຜັດລະ. ພີ່ນ້ອງຊິໃສ່ຜັກແບບໃດກໍໄດ້ເນາະ, ເຮົາມີຜັກອີ່ຫຍັງເຮົາກໍໃສ່ລົງໄປ. ປະເພດເອາະນີ້ໃສ່ຜັກຕາມໃຈເຮົາມັກ ຕາມໃຈເຮົາມີເນາະ. ອັນນີ້ກໍຄົນໃຫ້ອັນນ້ຳມັນຖ້ວມຜັກ ມັນຈຶ່ງບໍ່ດຳ. ຕົ້ມໃຫ້ອັນໝາກເຂືອກັບໝາກຖົ່ວມັນສຸກ. ບາດນີ້ເຮົາກໍຊິມາຕຳເຂົ້າເບືອເນາະ. ເຂົ້າເບືອນີ້ໃສ່ສາມບ່ວງແກງເດີ ຫຼືວ່າພີ່ນ້ອງຄົນໃດບໍ່ຢາກໃສ່ເຂົ້າເບືອ ຢາກຂົ້ວເຂົ້າຂົ້ວ ໃສ່ເຂົ້າຂົ້ວກໍໄດ້ເນາະ, ມັນກໍຊິຫອມອີກແບບໜຶ່ງ. ນີ້ຕຳມຸ່ນລະອຽດປະມານນີ້ ແລ້ວກໍໃສ່ນ້ຳລົງໄປໜ້ອຍໜຶ່ງ ປະມານສອງບ່ວງ. ເອົານ້ຳໃສ່ແລ້ວກໍລະລາຍແບບນີ້. ເວລາເຮົາໄປໃສ່ໃນໝໍ້ເອາະເຮົາ ເຂົ້າຂົ້ວມັນຈຶ່ງບໍ່ຈັບກັນເປັນກ້ອນນະ. ແລ້ວບາດນີ້ເຮົາກໍຊິໃສ່ໃນໝໍ້ເອາະເຮົາເລີຍ. ກໍຕົ້ມໃຫ້ເຂົ້າເບືອມັນສຸກກ່ອນເນາະ ປະມານ 5 ນາທີ. ດຽວຈັກໜ້ອຍເຮົາຈຶ່ງກັບມາເບິ່ງກັນອີກ. ຕາແຊບພີ່ນ້ອງ. ຂັ້ນຕອນຕໍ່ໄປເຮົາກໍໃສ່ແປ້ງນົວລົງໄປ. ໃສ່ແປ້ງນົວລົງໄປໜຶ່ງບ່ວງກາເຟ. ບາດນີ້ເຮົາກໍໃສ່ຫອມລົງໄປ, ຕົ້ນຫອມ ກັບຜັກອີ່ຫຍັງເກາະ ຜັກນາງຕູ່. ຖ້າວ່າມີຜັກຊີ ໃສ່ຜັກຊີລົງໄປກໍແຊບຄືກັນເນາະ. ໂອ້ ພີ່ນ້ອງ ຕາແຊບຂະໜາດ ເອາະກະດູກຂ້າງໝູ. ແລ້ວບາດນີ້ເຮົາກໍຊິມລົດຊາດເລີຍ, ປຸງຕາມໃຈເຮົາມັກ ຕາມໃຈເຮົາກິນເນາະ, ມັກນົວມັກເຄັມກໍຈັດໄປໂລດເນາະ. ປະເພດເອາະມັນຈະອອກລົດຊາດເຄັມນົວ ມັນຈຶ່ງແຊບພີ່ນ້ອງ, ຖ້າວ່າເຮັດຈືດຫຼາຍມັນຈະບໍ່ແຊບເດີ. ຮຽບຮ້ອຍ. ລອງໄປເຮັດກິນເບິ່ງເດີ. ສຳລັບມື້ນີ້ຂໍລາໄປກ່ອນ, ພົບກັນໃນຄລິບຕໍ່ໄປ. ຖ້າມັກກໍກົດໄລ, ຖືກໃຈກໍກົດແຊໃຫ້ໄດ້ເດີ. ສຳໄອເລີ ບາຍບາຍ.